ເດີ ໂດຍ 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 ເອົາ ໂອເຄແລ້ວຊະເນາະ. ຕ່າງຄົນຕ່າງບໍ່ມີແລ້ວ ກໍຂໍໃຫ້ຮັກໃຫ້ແພງກັນນີ້ແຫຼະ. ຮັກແທ້ ໂອ້ ມີເທົ່າໃດຮັກຈົນໝົດເລີຍ. ແມ່ນ ຮັກທີ່ສຸດໃນໂລກເລີຍເດ້ນີ້. ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກະຮອດບ້ານເຮືອນຊານຢ່າງປອດໄພເນາະ ພີ່ນ້ອງເອີຍ. ເດີນທາງລົງມາກັບບ່າວບຸນ ບ້ານປ່າ ບ່າວຊຽງເພິ່ນມື້ຄືນນີ້ ພີ່ນ້ອງເອີຍ. ຈະຄ່ອຍແລ່ນລົງມາ ລົດບ່າວຊຽງນ້ຳມັນເຫຼືອນ້ຳມັນຂີດດຽວ ພີ່ນ້ອງເອີຍ ຫາໝ່ອງເຕີມກໍບໍ່ມີເນາະ. ກັ້ນໃຈມາ ຄ່ອຍແລ່ນມາ ພີ່ນ້ອງເອີຍ ຮອດເຮືອນຮອດຊານຢ່າງປອດໄພເນາະ ພີ່ນ້ອງເອີຍ. ພໍດີວ່າຊິໄປດົງເຫັນ ພີ່ນ້ອງ ໄປຕະຫຼາດດົງເຫັນກ່ອນ ໄປຊື້ນ້ຳມົງນ້ຳມັນ ນ້ຳມັນເບິດໄປລະຕຸກໜຶ່ງ ພີ່ນ້ອງເອີຍ. ກໍເລີຍວ່າຊິໄປຊື້ນ້ຳມັນມາປະມາຕຽມໄວ້ໃຫ້ລູກໃຫ້ເມຍກ່ອນ ພີ່ນ້ອງ ເວລາແບບວ່າບ່າວໄລບໍ່ຢູ່ແຫຼະ ຫາຄົນມາໄຖໃຫ້ເນາະ ພີ່ນ້ອງເອີຍ ຈັ່ງບໍ່ຍາກເນາະ. ເພາະວ່ານາບ່າວໄລນີ້ ທັງນ້ຳມັນລົດໄຖ ນ້ຳມັນລົດຈັກ ຕ້ອງໄດ້ຊື້ເບິດທັງສອງຢ່າງ ພີ່ນ້ອງເອີຍ. ສູບນ້ຳໃສ່ນາ ຊິດຳແຕ່ລະໄຮ່ນີ້ກໍຕ້ອງສູບ ເພາະວ່າມັນເປັນນາໂນນ ພີ່ນ້ອງເອີຍ ຕ້ອງດູດໃສ່ທຸກໄຮ່ເນາະ. ບ່າວໄລວ່າປີໜ້ານີ້ ບ່າວໄລວ່າຊິຢອດເອົາ ພີ່ນ້ອງເອີຍ ເພາະວ່າ ໂອ້ ເຮັດວຽກປ່ອຍໃຫ້ເມຍເຮັດຢູ່ຜູ້ດຽວກະອີ່ໂຕນເພິ່ນເນາະ ພີ່ນ້ອງເອີຍ. ຄືບ່າວໄລນີ້ກະເຮັດກະບໍ່ເຕັມທີ່ຫັ້ນນະ ພີ່ນ້ອງເອີຍ ມັນບໍ່ເຕັມທີ່ນະ ເພາະວ່າເຮົາກະໄປວຽກໄປງານແດ່ ຈັກອັນໃດຄະນິງທັງດຶງໜ້າດຶງດັງຢູ່ເນາະ ພີ່ນ້ອງເອີຍ ມັນກະເລີຍຍາກເນາະ. ຄືນີ້ແຫຼະ ມັນໝູ່ຄູ່ຂຶ້ນເໜືອພຸ້ນ ທາງບ່າວໄລກະບໍ່ໄດ້ໄປເນາະ ພີ່ນ້ອງເອີຍ. ກະຢາກໄປຢູ່ ຄັ້ງໜຶ່ງໃນຊີວິດເນາະ ກະຢາກໄປເບິ່ງໄປເຫັນຢູ່ ພີ່ນ້ອງເອີຍ ແຕ່ກະບໍ່ໄດ້ໄປຈ້ອຍເນາະ. ພໍດີຖືກຊ່ວງຍາມໄຮ່ຍາມນາເນາະ ຍາມວຽກຍາມງານ ພີ່ນ້ອງເອີຍ ຄົນຜູ້ດຽວເນາະ ໄປໃສກະຍາກ. ຄືຂຶ້ນເໜືອນີ້ກະຢູ່ກະບໍ່ດົນ ພີ່ນ້ອງເອີຍ ໄປແບບວ່າມີວຽກມີງານ ມີຂ່າວດີໄປແຈ້ງອີ່ຫຍັງເພີ່ມເຕີມ ເຮົາກໍຂຶ້ນໄປມື້ໜຶ່ງສອງມື້ ເຮົາກໍລົງມາເນາະ ພີ່ນ້ອງ. ແຕ່ກໍຖິ້ມບໍ່ໄດ້ເນາະ ເພາະວ່າເປັນວຽກເປັນງານເຮົາ ພີ່ນ້ອງ ຕ້ອງຮັບຜິດຊອບເນາະ. ຄືນີ້ກະບ່າວໄລກະຊິຂຶ້ນໄປຫານ້ອງພອນເພິ່ນມື້ນີ້ກະເນາະ ພີ່ນ້ອງເອີຍ. ຍັງຊິຂຶ້ນໄປຢູ່ ພີ່ນ້ອງ. ມື້ນີ້ໃຫ້ເມຍລົກກ້າໄວ້ກ່ອນ ພີ່ນ້ອງ ບໍ່ໄດ້ໄຖດຳດອກມື້ນີ້ ເພາະວ່າລົກກ້າບໍ່ທັນແດ່ ພີ່ນ້ອງເອີຍ ຜູ້ດຽວເນາະ. ຈັກອັນໃດຊິແລ່ນມາລົກກ້າ ຈັກອັນໃດຊິແລ່ນໄປດຳເນາະ. ມື້ນີ້ກະລົກກ້າໄວ້ກ່ອນເນາະ ລົກກ້າໄວ້ກ່ອນຈັກມື້ໜຶ່ງ ແລ້ວກະຈັ່ງດຳເນາະ ເຮັດແນວນີ້ເອົາ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງ. ກ່ອນຊິໄປຕະຫຼາດເນາະ ກະແວະເຂົ້າມາຫາທາງສາວແຕວເພິ່ນກ່ອນເນາະ ພີ່ນ້ອງ. ເປັນຈັ່ງໃດເດ້ເນາະ ຫຼັງຈາກທີ່ໄຫວ້ທີ່ຂໍ ໄປລຳໄຮ່ລຳນາແລ້ວບໍ່ເນາະ? ຄັນບໍ່ໄປກໍຊິໃຫ້ໄປລົກກ້າໃຫ້ແຫຼະເນາະ ພີ່ນ້ອງເອີຍ. ຄັນເພິ່ນຊິໄປເນາະ ບໍ່ໄປແລ້ວກໍແລ້ວແຕ່ເພິ່ນເນາະ ພີ່ນ້ອງ. ເພິ່ນກະເຄີຍເວົ້າກັນຢູ່ເນາະ ພີ່ນ້ອງເອີຍ. ເພິ່ນຢາກໄດ້ເປັນເງິນ ບ່າວໄລກະຊິໃຫ້ເປັນເງິນ ຢາກໄດ້ເປັນເຂົ້າກະໃຫ້ເປັນເຂົ້າເນາະ. ກະຈັ່ງວ່າ ດຽວເບິ່ງກັນອີກທີເນາະ ພີ່ນ້ອງ. ນີ້ແຫຼະ ພີ່ນ້ອງເອີຍ ໄດ້ອີກກະຕຸກນີ້ກະໜ້າຈະແລ້ວຢູ່ດອກນາເນາະ. ແຕ່ວ່ານ້ຳມັນແອັດຊັງນີ້ ໂອ້ ໃຊ້ຫຼາຍຢູ່ເດ້ພີ່ນ້ອງ ເພາະວ່າເຮົາຕ້ອງໃຊ້ສູບນ້ຳເນາະ ຕະຫຼອດເລີຍ ທຸກໄຮ່ພີ່ນ້ອງເອີຍ. ເມື່ອຍ ເມື່ອຍໄຖນາ ແລ້ວກໍຕ້ອງມາເມື່ອຍແບກຫາມມັນຈັກສູບນ້ຳອີກເນາະ. ໂອ້ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ປີໜ້ານີ້ຄັນມີເງິນມີຄຳມາໄດ້ວ່າຊິຊື້ເຄື່ອງຢອດ ຢອດເອົາເນາະພີ່ນ້ອງເອີຍ. ເຄື່ອງຢອດກະປະມານໝື່ນເນາະພີ່ນ້ອງ ປະມານໝື່ນນີ້ແຫຼະເຄື່ອງຢອດກະ. ຄັນມີເງິນມາໄດ້ກະຊິຊື້ເອົາເຄື່ອງຢອດ ຢອດເອົາເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ດຽວເຂົ້າໄປຫາສາວແຕວກ່ອນ. ອ້າວໂທ້ ຍັງຄືຕາຍເບິດແລ້ວນີ້ ຕາຍເບິດແລ້ວເຄື່ອງໂມ່ນີ້. ອັນນັ້ນ ເນົ່າເບິດແລ້ວນີ້ ມັນເອືອດນ້ຳ ເອືອດນ້ຳ. ກໍມັນບໍ່ໄດ້ຂັງ ແຕ່ວ່າມັນຢູ່ແບບພື້ນທີ່ພຽງ ຍັງຫັ້ນແຫຼະ. ສະບາຍດີເດີ. ເຈົ້າ ສະບາຍດີ. ໂດຍ ຍັງແຫຼະ ຖ້າໃຫ້ໄປຊ່ອຍຢູ່ນີ້. ບໍ່ມີ ນາໂນນຍັງມີປີງ. ແທ້ ເອົ້າ ກະແທ້ແຫຼະເນາະ ນາໂນນຍັງມີປີງ ສູບນ້ຳໃສ່ທຸກໄຮ່. ໂອ້ ໄດ້ດຶງນ້ຳຂຶ້ນບໍ່? ແມ່ນ ດຶງນ້ຳໃສ່ທຸກໄຮ່ເລີຍ ນາຂ້ອຍນະ ບໍ່ຢ້ານກໍໄດ້ປີງ. ຄັນມີປີງນະ ກຽມເລີຍ. ເປັນຈັ່ງໃດ? ຈັບໄຫ້ໄປຫາເຈົ້າໝົດແລ້ວ. ຂ້ອຍກໍໄຫ້ຄືກັນລະ ຂ້ອຍກໍຢ້ານຄືກັນ. ຕ່າງຄົນຕ່າງໄຫ້ ເອີ ຕ່າງຄົນຕ່າງໄຫ້ແລ້ວ ຂ້ອຍກໍຢ້ານຄືກັນເນາະ. ດຳແລ້ວລະບໍ່ນາ? ແລ້ວແລ້ວ ແລ້ວແຫຼະເນາະ. ຍັງສອງໄຮ່ໜ້ອຍ. ໂດຍ ໂດຍ ແລ້ວໄປຊ່ອຍແດ່ເດີ. ໂດຍ ມື້ນີ້ລົກກ້າໄວ້ ມື້ນີ້ກ້າບໍ່ທັນ ລົກກ້າ ມື້ອື່ນລະຊິໄຖບັດ. ດຽວໄປຊື້ນ້ຳມັນກ່ອນ. ຍັງຈັກມື້? ອີຫຍັງ ຍັງຈັກມື້? ດຳນານະ ຈະໄປເບິ່ງເອົາເອງ. ຍັງຫຼາຍບັດນີ້. ເອີ ຫາຊິແລ້ວນາໄຮ່ໜຶ່ງ ຍັງບໍ່ແລ້ວ ຍັງບໍ່ແລ້ວຊ້ຳໄຮ່ໜຶ່ງກະ. ມັນໄຮ່ໃຫຍ່ເດ້. ມື້ອື່ນວ່າຊິໄປດຳນາພໍ່ເຖົ້າ ແຕ່ວ່າບໍ່ແລ້ວ ອັນນັ້ນເດ້. ບໍ່ທັນຮູ້ວ່ານາເພິ່ນຢູ່ໃສ. ພໍ່ເຖົ້າໃຜ? ພໍ່ຊົງ. ໂອ້ ພຸ້ນແລ້ວ ເທິງຂຶ້ນໄປພຸ້ນລະ ທາງນາໝ່ອງ ນາອັນນີ້ ນາພໍ່ເຖົ້າໄຊບໍ່? ນັ້ນແຫຼະ. ບໍ່ ຕິດກັບນາເຂົາແມ່ມູນ ນາເຂົາບັກລ້ອງ ອັນນັ້ນນາເຂົາປາເຫັນນີ້. ບໍ່ຮູ້ທາງໄປ ບໍ່ຮູ້ທາງໄປ ໄປນາເຈົ້າພຸ້ນແຫຼະ. ບໍ່ຮູ້ທາງໄປກໍໄປນາຂ້ອຍກໍໄດ້. ຊອກກິນ ຊອກກິນເຂົ້າຟຣີຢູ່ພຸ້ນ. ຮູ້ຢູ່ແຕ່ວ່າ ຮູ້ຢູ່ ເຫັນຢູ່. ບໍ່ຍາກນະເຂົ້ານະ. ຂ້ອຍໄປຕົ້ມໄກ່ເດ້. ເອີ ດຽວຊິຂ້າໃຫ້ໄກ່ກິນດອກ. ໄກ່ກິນ ຂ້າຄົນໃຫ້ໄກ່ກິນບໍ່? ເອີ ບໍ່ຍາກດອກ ເຈົ້າມັກແນວໃດເຈົ້າເຮັດກິນໂລດ ກັນເອງໂລດ ໄປນາຂ້ອຍນະ. ແຕ່ວ່າຂ້ອຍກະ ບາງເທື່ອຂ້ອຍກະອາດຊິບໍ່ໄດ້ຢູ່ ກະເຮັດກັບລູກກັບເມຍຂ້ອຍຫັ້ນແຫຼະ. ຂ້ອຍກະໄປວຽກຊ່ວງເຊົ້າອີ່ຫຍັງໃຫ້ນັ້ນຢູ່. ມື້ນີ້ກະລົກກ້າມື້ນີ້. ສະແດງວ່າປີນີ້ນີ້ ສ່ວນໃຫຍ່ມີແຕ່ເມຍເນາະ ລົງນາ. ເມຍ ເຮັດຜູ້ດຽວເລີຍ. ເມຍຍອມ ອັນໃດດູດນ້ຳ ອັນໃດເມຍຈັດເດີ ປີນີ້. ເພາະວ່າຕິດໄຖນາກັບເມຍ. ລະບ່າວນີ້ ຈ້າງໃຫ້ ມີແຕ່ໄປຈອບເບິ່ງແລ້ວກໍໜີເນາະ. ຈອບເບິ່ງແລ້ວກໍໜີ. ເຜີໆກໍບໍ່ໄດ້ເຂົ້າໃກ້ແລ້ວ ເພິ່ນເຂົ້າວຽກຂອງເພິ່ນ. ມັນ ວຽກຫຼາຍເດ້ເນາະ ວຽກຫຼາຍ. ປີໜ້ານີ້ຄັນມີເງິນມີຄຳວ່າຊິຊື້ເຄື່ອງຢອດເອົາ ຊິຢອດເອົາ. ກໍຊິໄດ້ຢືມນຳຢູ່ເດ້ນີ້. ບໍ່ຍາກ ເຮັດນາຢອດນີ້. ຊອກເຮັດນາເຂົາເຈົ້າປະວ່າງໄວ້ ເຂົາເຈົ້າບໍ່ເຮັດ. ນາປະວ່າງຫຼາຍຢູ່ໃດ໋ທາງນີ້ກະ. ເຮົາກໍຫາເຮັດເອົາ ບໍ່ຍາກດອກທາງນີ້ນະ ວ່າແຕ່ເຮົາດຸ ເຮົາໝັ່ນ ບໍ່ຂີ້ຄ້ານເນາະ ບໍ່ອຶດໝ່ອງເຮັດ. ບໍ່ໄດ້ໝົດນະ. ຍັງ ຍັງນະ ມາໄວ້ນະ ຈັ່ງເປືອງໄຟ. 60 ປາຍພັນ. 60 ປາຍພັນ. 62 ພັນ ຄ່າໄຟ. ໂອ້ ເຂົາເຈົ້າມາມື້ວານນີ້ ຍັງ ທັງຕູ້ເຢັນ ທັງເປືອງນຳຕູ້ເຢັນນັ້ນແຫຼະ. ເປືອງນຳໃດ. ຕູ້ເຢັນກະເດືອນໜຶ່ງກະບໍ່ເກີນ 15 ພັນກີບ. ເດືອນ ເຂົາມາເກັບແລ້ວບໍ່? ຢູ່ໃນເຮືອນເຮົາເລີຍ. ຍັງບໍ່ໄດ້ຈ່າຍເທື່ອ. ດອກໄຟນີ້ກໍຄືກັນນີ້ ເດືອນໂຕະໄລ່ສະຫຼຸບແລ້ວນີ້ຕົກຢູ່ເດືອນໜຶ່ງລະ 10 ພັນກີບ. ເຂົ້າໃຈ ຕໍ່ດອກໜຶ່ງ ຕໍ່ດອກໜຶ່ງ. ສົມມຸດວ່າ ເອົາ ເຮືອນເຈົ້າມີຈັກດອກບາດ? ສອງ ສອງກະ 20 ເອົາ. ໃສ່ແຕ່ດອກດຽວ. ໃສ່ແຕ່ດອກດຽວບໍ່? ເຮືອນຂ້ອຍ ໃສ່ສອງດອກຫັ້ນແຫຼະ ໃຕ້ ເຮືອນຂ້ອຍນີ້ ຫົກ ຫ້າ ເຮືອນເຮົາ ເຮືອນຂ້ອຍມີຫ້າ ບໍ່ໄດ້ຫ້າແລ້ວ ໃນເຮືອນຄົວກໍສອງ ເຮືອນຄົວກໍສອງດອກ ທັງລຸ່ມທັງເທິງ ຫ້ອງນ້ຳອີກ ຫ້ອງນ້ຳອີກຫົກດອກໜຶ່ງ ແລ້ວກໍຂ້າງນອກ ຂ້າງນອກສອງ ຂ້າງໃນໜຶ່ງ ຍັງຊິຕິດເພີ່ມອີກຢູ່. ຄັນເພີ່ມແອເຂົ້າໄປນີ້ເດືອນລະແສນປາຍບໍ່ຫຼຸດ. ເດືອນທີ່ແລ້ວ 60 ປາຍ 64 ພັນ ເດືອນທີ່ແລ້ວ ກໍບໍ່ແປກ ເຮົາໃສ່ຕູ້ເຢັນເດ້ ພັດລົມເຮົາກໍໃສ່ຊອດແຈ້ງ ເພດານນີ້ ບໍ່ມີເທື່ອຕິ ແຕ່ວ່າກໍຄິດຢາກໄດ້ຢູ່ ຄັນບໍ່ມີຜູ້ຊ່ອຍມາຮ້ອງເອົາເດີ. ໂດຍ ໂດຍ ຕີກະທົງໄດ້ຢູ່. ບໍ່ໄດ້ວ່າບໍ່ມີຜູ້ຊ່ອຍນະ ຈ້າງຂາດໂຕແລ້ວນະ ຂ້ອຍແມ່ນຊິເຮັດເປັນເນາະ ຄັນມີເງິນກໍຈ້າງຂາດໂຕເລີຍຂ້ອຍນະ ຂ້ອຍເຮັດບໍ່ເປັນ ເຮັດບໍ່ເປັນເລີຍເດີ ແບບກໍ່ສ້າງອີ່ຫຍັງນີ້ຍອມ ຕີກະທົງໃຫ້ໄດ້ ແຕ່ວ່າຂຶ້ນແຜ່ນເພດານນີ້ແມ່ນບໍ່ປານໃດ ບໍ່ເກັ່ງເຈົ້າຂອງ. ຕີກະທົງເພດານ ເຈົ້າຂອງລະຕີຕະຫຼອດຢູ່ພຸ້ນ ຢູ່ວຽງ ຕີກະທົງເພດານໃຫ້ເຂົາເຈົ້າ ແລ່ນໃຫ້ມັນເປັນໂຕນຫຼຸມແລ້ວແລ່ນລອບດອກໄຟ ເອົາສີລາຍເດ້ຕີ ຕີກະທົງສະບາຍງ່າຍ ເອົາສີລາຍຕີ. ນອນ ເບິ່ງທາງນັ້ນກຸດ ທາງນີ້ມັນຍາວ. ອ້າວ ຂຶ້ນມາແຕ່ດຳນາເດ້ ອັນ ອີຫຍັງ ເລັບນີ້ບໍ່? ເລັບນະ ບໍ່ ຄິດວ່າ ຄັນຊິເວົ້ານີ້ ພຽນເລັບມືບໍ່ທໍ່ຜວດຕົວນີ້. ຜົວງາມ ໂອ້ ກວ່າ ເມຍດຳນາ ດຳນາເດ້ ເມຍດຳນາເດ້ ມັນຮຽນແນ່ ວ່າຊິຕັດຢູ່ນີ້ກະ ຄັນຂ້ອຍຮູ້ແລ້ວເປັນຫຍັງລາວຈັ່ງບໍ່ຄ່ອຍໄດ້ລົງນາ ລາວແພງເລັບ. ອໍ ກະລົງຢູ່ ແຕ່ວ່າແບບວ່າຂ້ອຍເລັກໆນ້ອຍໆຫັ້ນນະ ກະໄປວຽກນະ. ຂ້ອຍພັດຈົ່ງບໍ່ໄດ້ ຂ້ອຍເລັບມື ຈົ່ງແລ້ວແມ່ນດຳໂລດ. ຄືກັນ ຄັນວ່ານັ້ນກະດຳຄືກັນ ງົມຂີ້ດິນຕະຫຼອດເລີຍເນາະ. ນີ້ ຈະຄິດຢູ່ນີ້ແຫຼະນີ້ ຄິດອອກ ພໍໄດ້ນັ່ງຈິ້ມບໍ່? ເອີ ພໍໄດ້ນັ່ງຈິ້ມ. ໄປໂຮງຮຽນກ່ອນ ໄປຊື້ນ້ຳມັນມາປະໄວ້ໃຫ້ເມຍກ່ອນ. ເປືອງ ເປືອງທັງສອງຢ່າງເລີຍ ເປືອງຫຼາຍຢ່າງ ສູບນ້ຳນຳ ນ້ຳມັນແອັດຊັງ ສູບນ້ຳ ສູບນ້ຳນີ້ກໍປີລະ ກໍພໍດີແຫຼະ ຊິໄດ້ຝາກຊື້ເຫຼັກກະປູເຂົ້າມາໃຫ້ແດ່. ເຫຼັກກະປູ ອ່ະ ໄປມື້ເຊົ້ານີ້ກໍລືມ ເບີຫຍັງ? ເຫຼັກກະປູ 6 ກັບເຫຼັກກະປູ 8 ຊິຕອກຄືຫຍັງ? ເອົາຈັກໂລ? ເອົາສ່ຳນີ້ພໍ 40 ບາດ. ເອົາເງິນບາດບໍ່ຊື້? ແພງໄວ້ນະ. ແພງໄວ້ ແພງໄວ້ ມັນມີແຕ່ໃບແສນ. ເອົາໃບແສນກໍທອນກໍໄດ້ເນາະ. ເຂົາທອນໃຫ້ໄດ້ຕິ. ເອີ ເອົາຢ່າງລະໂລບໍ່? ເອົາບໍ່ຮອດໂລດອກ ເອົາມັນຕີອັນນີ້ຊື່ໆນີ້. ເອົາຈັກ 20 ພັນ ແນວລະ 10 ເອົາແນວລະ 10 ເນາະ ຕະປູ 6 ຕະປູ 8 ຕະປູ 8 ໂອເຄ ຕະປູຍາວສ່ຳນີ້ມີຢູ່ 6 8 ອັນນັ້ນມັນຕະປູ 10. ຊິເອົາມາຕອກຫຍັງ? ຕອກຮົ້ວນີ້ບໍ່? ນັ້ນແຫຼະ ໃສ່ອັນນັ້ນບໍ່? ແບບ ຊິເຮັດໂຕທີ່ວ່າປິດເປີດ. ມັນຈັ່ງສະບາຍເນາະ. ເຮັດດຶງອອກດຶງເຂົ້າໃນນີ້ນີ້ໂຢ ຈັກໜ້ອຍໄປບໍ່ໄດ້ຕານາງ. ເມື່ອລະ ເມື່ອລະໄປຄູ່ມື້ຢູ່. ຢ່າງລະ 10 ເນາະ. ໂດຍ ບໍ່ເອົາຫຍັງເພີ່ມບໍ່? ບໍ່. ເອົາໃຫ້ມັນເບິດແສນຊະ. ແມ່ຮ້ານຢາບໍ່? ຮະ? ແມ່ຮ້ານຢາ ໂຢ ຄັນແທ້ຜ່ານເບິດແລ້ວຮ້ານຢາແຖວນັ້ນ. ເອົາຫຍັງ? ເອົາວິກສອງອັນ. ຮະ? ເອົາວິກ ວິກເດັກນ້ອຍ ວິກທາ ອັນນັ້ນ ທາທ້ອງເດັກນ້ອຍ. ເອີ ແລະຮ້ານຢາຊື້ວິກ ກະດຽວວ່າຊື້ຢາ. ບໍ່ ເຮົາກະດຽວວ່າວິກໃສ່ຫົວຊື່ໆດອກ. ແມ່ເອົາວິກຫັ້ນແຫຼະ ແລ້ວກະພາລາ ພາລາຢາແກ້ປວດ. ພາລາຢາແກ້ປວດ ອັນດຽວກັນ ແຕ່ວ່າ ບໍ່ເອົາແບບເຫຼືອງນະ ເອົາແບບຂາວ ມັນມີ ເງິນນະ ບ່າວຕື່ມໃສ່ ມັນມີແບບສີເຫຼືອງ ໃຫ້ພໍນີ້ແຫຼະເນາະ. ມັນກະຊິກະໃສ່ໃຫ້ພໍນີ້ແຫຼະ. ເອົາວິກຈັກອັນນະ? ສອງ ເອົາສອງອັນ. ພໍຢູ່ດອກ. ພໍຢູ່ດອກ. ຄັນບໍ່ພໍກໍຊິຕື່ມໃສ່ໃຫ້ ມາຊິເກັບນຳຫຼັງ. ຢ່າເກັບຫົວແກໄອ້ ເກັບມາ. ບໍ່ ຮ້ານຢານີ້ສາມຢ່າງນີ້ແສນໂລດ. ແມ່ນບໍ່? ຈັກຢ່າງແລ້ວຈະເອົານີ້? ສອງ ສາມ ສາມ ກັບເຫຼັກກະປູ. ມັນພໍແຕ່ວິກຫັ້ນແຫຼະ. ມັນພໍແຕ່ວິກ. ວິກອັນເທົ່າໃດ? ວິກອັນລະ 20 ບໍ່? ອັນລະ 10 ປາຍພັນ 18 ມັນບໍ່ໄດ້ໃດ ໆ ຊື້ຢູ່ພຸ້ນ 20. ວິກ ອັນລະ 20 ປະມານ ຄັນມັນບໍ່ພໍກໍເອົາອັນໜຶ່ງ. ມັນກັບໃຫຍ່ເດ້. ໂອ້ ກັບໃຫຍ່ 120,000 ເລີຍ. ບໍ່ ກໍບໍ່ກາງຫັ້ນນະ ວ່າເອົາກາງໆ ກັບເຂົ້າ. ຂາຍຫຍັງ? ມື້ເຊົ້ານີ້ກໍໄປຕະຫຼາດ ລືມຊື້ ມັນຫຼາຍຢ່າງເລີຍເນາະ. ຫິວໜັກແລ້ວກໍເລີຍລືມເລີຍ. ໄປຊື້ຫຍັງມື້ເຊົ້ານີ້? ຊື້ຊີ້ນ. ບໍ່ໄດ້ກິນເອົາດອກມື້ນີ້ ກິນແລ້ວ. ຊື້ແລ້ວອ້າຍເອີຍ. ພໍ່ຄ້າ ໃຫ້ລົດພຸ້ມພວງ ໄປດົງເຫັນພຸ້ນບໍ່ນີ້? ແມ່ນ ພຸ້ນລະ ຊື້ນ້ຳມັນ ຊື້ແນວຢູ່ແນວກິນມາປະໄວ້ໃຫ້ເມຍ ປະໄວ້ໃນຕູ້ໃນຫຍັງກ່ອນ. ຊື້ຫຼາຍໆເດີ. ນີ້ເຈົ້າຂອງກໍຊື້ມາປະໄວ້. ເອີ ບໍ່ຍາກດອກ. ຊື້ໄປກິນນຳ. ໂຍ ໄປກໍຕ້ອງມີຂໍ້ແລກປ່ຽນໄດ້ ເປັນລູກຈ້າງໃຫ້ຂ້ອຍ ໄດ້. ບໍ່ມີເວລາຫາ ກິນເດືອນໜຶ່ງບໍ່? ເອີ ບໍ່ຍາກດອກ. ບໍ່ມີເວລາໄປຫາກິນ ເມືອຕອນແລງກໍກິນຕົ້ມມາມ່າ. ເດ້ ມີ ບໍ່ແມ່ນ ໜໍ່ໄມ້ຢູ່ກັບເຮືອນຫັ້ນ ເອົາແລ້ວແຫຼະ. ເຮົາກໍ ເກີດນຳກໍບໍ່ທັນ ເກີດບໍ່ທັນ. ບໍ່ທັນບໍ່ ອົດເລີຍຊະ. ແບບເຮົາ ຍາມເຮົາອັນນັ້ນນະ ເຮົາບໍ່ຢາກ ມັນຫ່ຽວຂຶ້ນແລ້ວ. ມີໜໍ່ໄມ້ ທາງພີ້ກໍມີຜັກຢູ່. ໄດ້ຢູ່ ມີຄົບຕິ. ເອີ ແລ້ວຊິແກງໜໍ່ໄມ້ແລ້ວສູ່ກິນໄປກະ ແກງໜໍ່ໄມ້ແຫຼະ. ແຊບແຫຼະ ຊື້ດູກໝູມາໃສ່. ເມຍເຈົ້າແກງແຊບ. ບໍ່ ອັນນັ້ນເດ້. ເຄີຍກິນແລ້ວບໍ່? ເພິ່ນເຮັດກິນແຊບ. ຈະເຄີຍແລ້ວບໍ່? ເຄີຍ. ບໍ່ເຄີຍກໍຍ້ອນກິນເປັນ. ຍ້ອນເປັນແຫຼະ. ຍ້ອນກິນເປັນ. ໃສ່ດູກໝູໄດ້ແຊບ ໜໍ່ໄມ້ນີ້ ໃສ່ໜໍ່ຂ່າ ໃສ່ດູກໝູ ໃສ່ບັກອຶ. ບໍ່ແຊບ ບໍ່ແຊບ. ບັກອຶນີ້ ເຮົາເອົາບັກອຶອ່ອນ. ບໍ່ແຊບ ບໍ່ແພ້ແກງໃສ່ໝໍ້. ເອີ ຫຼິ້ນລູກອັດລະບັດນີ້. ຂ້ອຍກໍຍັງຕາມບໍ່ທັນຢູ່. ເສຍຕະຫຼອດເລີຍແມ່ນບໍ່? ເສຍຕະຫຼອດ ມວຍຄູ່ນີ້ມີແຕ່ເສຍຢ່າງດຽວ. ເສຍ ເສຍ. ຮັບຮູ້ບໍ່ທັນວ່ານະ. ຝົນຊິຕົກແລ້ວເດ້. ແມ່ນແຕ່ຂ້ອຍເຂົ້າມາກໍຖືກກອດຄໍຕີເຂົ້າໂລດເລີຍ. ໄດ້ຊະເນາະ. ກັບລົງມາມື້ຄືນນີ້ຂ້ອຍກະ ສົມພໍເຫັນລົງຄລິບລົງອັນນັ້ນ. ກັບມາຮອດມື້ຄືນນີ້ ເຂົ້າເບິ່ງຢູ່. ອໍ ສົງໄສເພິ່ນໄປເຂດນອກແລ້ວນີ້ວ່າ. ແມ່ນຂຶ້ນເໜືອມື້ນະ ເຮົາຊິກັບລົງມາ. ບໍ່ໄດ້ຊື່ເດີ ເງິນອັນນັ້ນນະຮະ ເງິນແສນ ຢ່າລະເບິ່ງຄັກເດ້ ເຈົ້າແຕ່ວ່າ. ເອີ ມັນຊິຂາດ. ຮູບໄປຮູບມາຢູ່ ເບິ່ງກ່ອນ. ເປັນຄືເກົ່ານີ້. ຫຍໍ້ຈັ່ງໃດເຂົາເຈົ້າກໍເອົາ. ເງິນລາວບໍ່ຄືເງິນບາດ ຄັນເງິນບາດນີ້ ຄັນຂາດແລ້ວເຂົາເຈົ້າບໍ່ເອົາເລີຍ. ບາດດອນນີ້ ໂອ້ ຍາກ. ຄັນຂາດຫຼືວ່າຫຍໍ້ ແມ່ນ ເຂົາເຈົ້າບໍ່ເອົາເລີຍ. ເບິດແລ້ວບໍ່ເງິນດອນຍັງ? ຍັງ 2 ດອນ. ຈ່າຍມາແລ້ວ ບໍ່ມີເງິນຈ່າຍ. ເຈົ້າບໍ່ແລກບໍ່? 2 ດອນເຈົ້າ. ໂອ້ຍ 2 ດອນນະ. 2 ດອນກໍຊິໄດ້ຢູ່ປະມານ 40 ພັນ. 40 ພັນ. ເອົາໄວ້ຫັ້ນນະ. ວ່າຢ່າງໄດ້ຫຼາຍສຸດກໍ 50. ກໍຍັງເກັບໄວ້ເປັນຂວັນກະເປົາ. ເພາະວ່າເງິນດອນລົງໃນຊ່ວງ ເກັບເງິນກະເປົາ ເຂົາວ່າ ແມ່ນ ຊ່ວງມັນຂຶ້ນກໍໄດ້ຢູ່ 60. ແມ່ນ. ບໍ່ມີເງິນ ບໍ່ມີຄົນຫາເງິນໃຫ້ໃຊ້. 40 50 ຖືວ່າໄດ້ຫຼາຍແລ້ວ ສ່ຳນັ້ນແຫຼະ ເງິນດອນ. ນີ້ເດ້. ງານຍັງບໍ່ເຂົ້າຢູ່. ງານຍັງບໍ່ເຂົ້າ. ພາໄປດຳນາຄູ່ມື້. ຫາໃຫ້ແດ່ງານ ປ່ອຍເມຍໄປດຳນາ ເຮົາກໍໄປວຽກເດ້. ງານປູນນະ. ໄປສະໝັກແລ້ວບໍ່? ຢາກເຮັດຢູ່ບໍ່ງານປູນ? ງານປູນ ແບກປູນນີ້ ແບກປູນນີ້ແຫຼະ. ກໍ ມັນບໍ່ປານໃດນະ. ເຈົ້າບໍ່ແບກ ເຈົ້າກໍໄປຫາຍ. ບໍ່ ໄປສົ່ງເອົາກໍໄດ້ເນາະ. ໄປສົ່ງເອົາ. ໄປສົ່ງມັນຊິໄດ້ ໄປສົ່ງກໍແບກຄືເກົ່າ. ເຂົາເຈົ້າໃຫ້ເປັນມື້ບໍ່? ເປັນ ເຂົາຄິດເປັນໂຕນໃຫ້ ເຮັດຫຼາຍໄດ້ຫຼາຍ. ເວົ້າວ່າໂຕນໜຶ່ງ 10 ພັນກີບນີ້ທີ່ເປັນຕາປຸກ ຂ້ອຍຖາມເພິ່ນນະ. ເອີ ໂຕນລະ 10 ໂຕນລະ 10 ພັນ ຢູ່ເຮັດຢູ່ໃນ ຄັນໄປສົ່ງຢູ່ນອກນະ ໂຕນລະ 13 ພັນ. ເພາະວ່າມື້ນັ້ນວ່າໂຕນ 10 ພັນ. ແລ້ວກໍໄດ້ວິກລະລ້ານ ລ້ານປາຍເດ້ ກໍພໍໄດ້ໃຊ້ເນາະ. ກໍ ໄດ້ຢູ່ ວິກໜຶ່ງນີ້ 15 ມື້ພຸ້ນເດ້. ກໍແມ່ນ ກໍ 15 ມື້ ເຂົາວ່າລະ. ປະມານນັ້ນແຫຼະ ແຕ່ວ່າຂ້ອຍຢູ່ ຂ້ອຍບໍ່ໄດ້ເຮັດ ດຽວນີ້ຂ້ອຍໄປລົງປູນ. ໂອ້ ຄືຊິມາລຸບຫຼາຍແທ້ຊັ້ນ. ຕາມທຳມະດາວິກໜຶ່ງນີ້ມັນເຄີຍໄດ້ 3 ລ້ານປາຍ ມັນຄືຊິມາລຸບຫຼາຍແທ້. ບໍ່ ມັນອັນນັ້ນນີ້ເນາະ ມັນຫຼາຍຄົນເດ້ ມັນຫຼາຍ ພະນັກງານມັນຫຼາຍ. ອີກຢ່າງຊ່ວງນີ້ກະບາງເທື່ອວິກໜຶ່ງ ເຂົາວ່າໄປສະໝັກກະຍາກລົດໄປຄືເກົ່າ. ແມ່ນ. ວິກໜຶ່ງໄດ້ແຕ່ 7-8 ແສນ ຄື ຄືເຮົານີ້ບໍ່ໄດ້ໄປທຸກມື້ເດ້ ເຮົາຜັດກັນໄປ ຄືມື້ນີ້ເຮົາໄປສອງມື້ ທິດໜຶ່ງສອງເທື່ອ ທິດໜຶ່ງສອງເທື່ອ ທິດໜຶ່ງ ສອງເທື່ອໄປ ສາມເທື່ອເນາະ ເທົ່ານັ້ນ ໄປນະ ກໍບໍ່ໄດ້ວ່າຊິອາທິດໜຶ່ງຊິໄປໝົດທຸກ ບໍ່ໄດ້ໄປທຸກມື້ໃດ ຄືມື້ນີ້ເຮົາໄປແລ້ວສອງມື້ ມື້ຕໍ່ມາກໍປ່ຽນອື່ນໄປ ແລ້ວກໍເຮົາກໍມີເວລາເຮັດວຽກເຮັດງານນະ ບໍ່ໄດ້ວ່າໄປທຸກມື້ໃດ ກໍພໍເຮັດໄດ້ ເຂົາວ່າຊັ້ນ ສອງມື້ເນາະ ກໍຖືວ່າໄດ້ລະມື້ໜຶ່ງ 3-4 ແສນພຸ້ນແຫຼະເນາະ ບາງມື້ກໍບໍ່ໄດ້ ບາງມື້ກໍ 70-80 ກໍມີ ແລ້ວແຕ່ ກໍຄົນງານຢຸດເນາະ ສະເພາະວ່າຄົນງານຢຸດເຮົາກໍໄດ້ຫຼາຍ ແລ້ວແຕ່ປູນມັນອອກ ພໍໄດ້ໃຊ້ຢູ່ເດ້ ວ່າຕອນໄປຕອນ ນັ້ນ ມີແຕ່ຂ້ອຍໄປລົງ ຂ້ອຍ ຊ່ວງຂ້ອຍເຮັດແຕ່ກີ້ກໍມາຢູ່ແລກໆ ຫັ້ນກະໄປລົງປູນ SCG ພວກສິງນີ້ໄດ້ຢູ່ ເພິ່ນໃຫ້ໂຕນລະ ຄັນຂຶ້ນໄປຮອດໄອ້ແຖວບ້ານດົງນີ້ຫຍັງ ເພິ່ນໃຫ້ໂຕນລະ 30 ໂຕນ 30 ພໍເຮັດເດ້ ໂຕນ 30 ກໍໄດ້ຢູ່ ອັນ ໂຕນີ້ເປັນງານແບກເດ້ ໄດ້ຢູ່ ຄູ່ລະ 5-6 ແສນ ໄດ້ຫັ້ນແຫຼະ ໄດ້ຢູ່ ກໍແຕ່ກີ້ກໍພໍໄດ້ຢູ່ໄດ້ກິນນຳໂຕນີ້ແຫຼະ ແຕ່ກີ້ກະ 7-8 ແສນ ເຫຼືອກິນເນາະ ເຫຼືອຄ່າລົດຄ່າລາງ ຄ່ານ້ຳມັນກໍເຫຼືອ 6 ແສນ 7 ແສນປາຍ ຄ່າຢູ່ຄ່າກິນເຮົາວ່າຈະໄດ້ເຫຼືອ 20-30 ເຮົາເຫຼືອມານະ ໄດ້ຢູ່ມື້ລະ 5-6 ແສນ ເຮົາແບກ 20-30 ໂຕນແມ່ນໄດ້ ໂອ້ ໄປກໍຖືເປັນຮ້ອຍເນາະ ມື້ລະ 100 ໂຕນພຸ້ນໃດ ມື້ລະ 120 ມື້ລະ 100 ປາຍໂຕນພຸ້ນໃດ ລະໄປສີ່ຄົນ ບາງເທື່ອກໍ ຫຼາຍຄົນທີ່ ສີ່ຄົນຢູ່ຫັ້ນ ແມ່ນ ເອົາວ່າໄລ່ ຄິດໄລ່ໃສ່ວ່າຜູ້ດຽວ ຄັນຜູ້ດຽວ ບໍ່ໄຫວດອກ ໃຜຊິງັດໃຫ້ເຈົ້າເນາະ ເວົ້າເຖິງງັດ ໄປຜູ້ດຽວມັນບໍ່ໄດ້ ມັນຕ້ອງມີຜູ້ງັດ ຕ້ອງໄປສອງຄົນ ຜູ້ໜຶ່ງງັດລົງໃຫ້ເນາະ ຜູ້ໜຶ່ງແບກ ຜູ້ໜຶ່ງງັດມາແຕ່ລົດ ຜູ້ໜຶ່ງງັດມາແຕ່ລົດ ແລ້ວກໍຜູ້ໜຶ່ງກໍແບກໄປລຽງ. ຂ້ອຍນີ້ຄັນງັດນີ້ຂ້ອຍບໍ່ໄຫວ ຂ້ອຍຖະໜັດແບກ ງັດນີ້ເມື່ອຍກວ່າແບກອີກເດ້ ເພາະວ່າເຮົາໄດ້ກົ້ມຕະຫຼອດ ປວດເບິດເອງ ມາຮອດເຮືອນຕອນແລງ ນອນຫັນຫຼັງໃສ່ ຢູ່ ຊ່ຳວິນະ ເຄີຍເປັນແລ້ວເດ້ ຂ້ອຍກໍໄດ້ ມານອນຕອນແລງ ໂອ້ຍ ຫັນຫຼັງໃສ່ ຢ່າວ່າແຕ່ງັດປູນນະ ສົມມຸດເນາະ ເຮົາເຄີຍເຮັດ ເຮົາຊິນນີ້ກໍປົກກະຕິ ກໍບໍ່ໄດ້ເມື່ອຍ ຊິນແລ້ວເດ້ ໄດ້ຢູ່ ໝູ່ເຮັດໄດ້ ເຮົາກໍເຮັດໄດ້ຫັ້ນແຫຼະ ໄດ້ຢູ່ ເຮົາຈະໄປຕີວຽກບໍ່ໄດ້ດອກ ແມ່ນ ຂ້ອຍມາແລກໆ ມາຢູ່ບ້ານເມຍແລກໆນີ້ ເຂົ້າໄປແບກໄດ້ວ່າ ມາດຽວໝຸນໂຕໄດ້ນີ້ລະ ດຽວພໍບໍ່ໄດ້ ເຈັບ ແຕ່ວ່າ ລົງງານໜັກເນາະ ແຕ່ວ່າ ໄຖນາຍັງບໍ່ພໍເລີຍ ໂອ້ ແບກປູນ ໜັກກວ່າໄຖນາ 10 ເທົ່າພຸ້ນເດ້ ເຮິງໆໄປເຮົາກໍຊິນ ແຕ່ວ່າຄັນໃຈສູ້ແຫຼະ ເຮົາເຮັດໄດ້ປະມານ 4-5 ມື້ຜ່ານໄປແລ້ວກໍສະບາຍບາດນີ້ ຖິ້ມໝູ່ຊິໂຍນມາໃສ່ນີ້ກໍປຶກ ນີ້ກໍຍ່າງ ເຈົ້າກໍເບິ່ງເນັ້ນເນື້ອຂ້ອຍ ໄດ້ຢູ່ດອກ ເຈົ້າ ໃຫ້ກວ່າແລມໂບ້ ແໜ້ນເດ້ ເຈົ້າຈັບເບິ່ງຕິ ແໜ້ນເດ້ ເນື້ອ ແຮງ ໂອ້ ໃຫ້ກວ່າຄົນເດັກເນາະ ແບກໄປເທື່ອສອງສອບ ພຸ້ນບໍ່ຈັກນະ ຂອງຂ້ອຍມັນແໜ້ນເດ້ ເອົາເທື່ອສອງສອບ ສອງສອບ ເອົາ ກ່ອນມັນຊິແໜ້ນນີ້ບໍ່ ເປ້ໄມ້ຂະຍຸງລົງພູ ເປ້ຂຶ້ນພູລົງພູ ໂອ້ ເຮັດນຳໄມ້ ເຮັດນຳໄມ້ລວຍເດ້ແຕ່ກີ້ເນາະ ໂອ້ຍ ຢ່າວ່າລວຍ ພໍແຕ່ໄດ້ກິນ ເອົາ ລວຍເດ້ ເຮັດນຳໄມ້ເນາະ ອັນນີ້ເຮົາບໍ່ແມ່ນພໍ່ຄ້າ ແຕ່ເຮົາໄປຊອກໃຫ້ເຂົາ ເປ້ລົງມາຂາຍໃຫ້ເຂົາ ຕົວໂລ 10-20 ພັນ ໂລລະ 10 ພັນ ໄດ້ຫຍັງກິນເຂົ້າຊັ້ນມື້ນີ້? ປີ້ງຊີ້ນ ປີ້ງຊີ້ນ ໂອ້ ໄດ້ຂອງແຊບເດ້ນີ້ເນາະ ເຂົາກິນປີ້ງຊີ້ນນະ ວາຍ ອອກຕະຫຼາດມື້ເຊົ້ານີ້ ນ້ອງໝົດນ້ອງລ້ານ ໝົດນ້ອງລ້ານ ໄດ້ຢູ່ໝົດນ້ອງລ້ານ ຕາ ໝົດນ້ອງລ້ານ ໄດ້ຢູ່ເພິ່ນເບິດ ແນມເບິ່ງລະ ຫິ້ວຖົງພໍຍັກໄວ້ ຊ່ຳນັ້ນຊື່ໆ ໄດ້ໄປຮອດຕະຫຼາດແລ້ວກັນນະ ກໍບໍ່ໄດ້ຫຼາຍ ໄປລົດສາຍທາງບໍ່? ບໍ່ ເອົາລົດຈັກນຳ ໄປກັບລຸງ ອໍ ສ່ຽວຈະພາໄປ ນາທົ່ງນີ້ເພິ່ນແລ້ວແລ້ວ ເພິ່ນຂຶ້ນໂຄກແລ້ວບໍ່? ມື້ອື່ນ ມື້ອື່ນ ຍັງຊິພັກຜ່ອນຢູ່ ໃຜກໍແລ້ວນະ ປີນີ້ໃຜກໍແລ້ວ ແລ້ວໄວໆ ໃຫ້ເຂົາແລ້ວເບິດ ແລ້ວໄປລຳນາຂ້ອຍບາດ ຈັ່ງເວົ້ານະ ໄປເຂົາແລ້ວມາບໍ່ມີນ້ຳ ບໍ່ໄດ້ໄປຫາເພິ່ນເລີຍ ບໍ່ໄດ້ຄ່ອຍໄປ. ເຮັດນາຫຼາຍກໍຮູ້ທາງຫາເງິນແຫຼະ ໄດ້ເຂົ້າຂຶ້ນເລົ້າໄວ້ລະ. ຍັງຕັ້ງແຕ່ສອງເຖົ້າທີ່ຂ້ອຍນີ້ແຫຼະ ຫາເງິນງອມໆງຳໆນີ້. ຄືຂ້ອຍກໍບໍ່ໄດ້ໄປໃສເດ້ ມີແຕ່ທາງ ປີໜ້າຄັນໄດ້ເຮັດຊິເອົາເຂົ້າໜຽວນຳ. ໂອເຄ. ເຮັດ ແຕ່ວ່າບໍ່ເຮັດດອກ ແລ້ວນາລະກໍຍັງບໍ່ແລ້ວ ແລ້ວ ຫຍ້າມັນກໍຫຼາຍ ຊ່ຳມາພິຢູ່ໃນນາ ຈັກເຮັດອັນໃດກໍຢ່າ ຜູ້ດຽວນີ້. ລົງນາເຈົ້າແລ້ວ ເອົາລົດເຈົ້າລົງນາເຮົາຕໍ່ບາດນີ້ ແລ້ວເອົາຄືນມາສົ່ງ ເປື້ອນກະຢ່າມັນບໍ່ລ້າງໃຫ້. ວ່າເນາະ ຄັກແທ້ເນາະ. ເພິ່ນວ່າກະລ້າງໃຫ້ລາວແດ່ ລາວລະບືນຈົນວ່າຫຍັງຕິ ຍັງບໍ່ໄດ້ປ່ຽນນ້ຳມັນເຄື່ອງຢູ່ເດ້. ເປື້ອນກະຢ່າມັນ ຄະແນນນ້ຳມັນເຕັມຖັງວ່າຕິ. ອັນສາຍນ້ຳໝອກນ້ຳມັນແຕກກໍຍັງບໍ່ໄດ້ປ່ຽນ ກໍແຕ່ມາກັບມັນ. ໂອ້ ບໍ່ເປັນຕາປະເດີໂຕນີ້. ຄຳວ່າສາຍນ້ຳມັນແຕກນີ້ ລົດໄຖນີ້ ຄັນຫາກວ່າມັນໄປມັດກັບສາຍໂຕທີ່ວ່າສາຍມັດໂຕໄຟຕານະ ໄໝ້ເດ້. ສາຍນ້ຳມັນແຕກ ຍັງບໍ່ທັນຊື້ມາປ່ຽນຢູ່ ມີເວລາກ່ອນ. ກັບລົດໃຫຍ່ນີ້ຄືກັນ ນ້ຳມັນຂາດຖັງບໍ່ໄດ້ ໄຟໄໝ້ລົດໂລດ. ແບບວ່າຂີ່ຈົນຈັກດັບເອງພຸ້ນນະ ນ້ຳມັນໝົດນະ. ລົດຂ້ອຍ ໄໝ້ເດ້ ລົດໄຖຂ້ອຍຫາຊິຊື້ ລົດໄຖຂ້ອຍ ຮອດແລ້ວບໍ່ 2-3 ປີ ໄດ້ 3 ປີນີ້ເນາະ. ໂອ້ ກໍຍັງໃໝ່ຢູ່. ສີ່ຕົວນີ້ບໍ່? 3 ປີນີ້. ເອົາ ເຮົາເຮັດຈັກປີນະ? ເຮົາຫາຊິເຮັດນາ 3 ປີນີ້ 4 4 ປີນີ້. ປີລະຈັກສອບແລ້ວບັດນີ້? ເອີ ມາ 100 ບໍ່? ມາປີແລກນະໄດ້ຢູ່ 100 ປາຍ. ປີທີ່ແລ້ວນີ້ບໍ່ມີເງິນຊື້ປຸຍໃສ່ ໄດ້ 70 ປາຍ. ມັນກໍຢູ່ຕຳຟູເນາະ ມັນກໍຍັງໄດ້ດີຢູ່ເດ້. ເຮົາບໍ່ໄດ້ໃສ່ປຸຍໃສ່ອັນນັ້ນ. ໂອ້ ປີຕະກີ້ແຕ່ຂ້ອຍທັນມາຢູ່ນີ້ ຊື້ເຂົ້າກິນທຸກປີ. ເອົ້າ ໄດ້ 20 ສອບ 29 ສູງສຸດ. ເພາະວ່າອີກຢ່າງກໍເຂົາຍັງບໍ່ໄດ້ປັບເປັນໄຮ່ໃຫຍ່ເດ້. ປັບເປັນໄຮ່ໃຫຍ່ ບັດນີ້ກໍປັບເປັນໄຮ່ໃຫຍ່. ບໍ່ໄດ້ຫວັງເອົາຫຼາຍນະ ສອງເຖົ້າຈຸຂ້ອຍນີ້ໄດ້ປີລະ 30 ສອບນີ້ກໍຕໍ່ແຮງ. ປານໃດຊິກິນເນາະ. ກິນນະ ຄັນເຮົາບໍ່ຂາຍ ໂດ ບໍ່ຂາຍເລີຍ. ຫາມາຂາຍນີ້ກໍເຍອະເນາະ. 100 ກໍບໍ່ພໍເນາະ ບໍ່ເຖິງກໍໄດ້. ຊ່ຳນັ້ນກໍ ໂອ້ ເຮົາຊິເຂົ້າສອງຫຼືສາມສອບກໍປານໃດຊິກິນເດ້. ປີລະ 30 ນີ້ 30 ຫຼື 35 ນີ້ກຸ້ມແຫຼະ. ຢູ່ເຮືອນຂ້ອຍ ກິນເຂົ້າ. ເອົ້າ ໂອເຄ ຈັ່ງໃດກໍໄປຊ່ອຍນະໄດ້ລູກຄ້າເດີ ບໍ່ໄຫວອີ່ຫຼີເດ້ນີ້. ມື້ອື່ນບໍ່? ມື້ອື່ນ ເນາະ ໄດ້ມື້ອື່ນແຮງດີ. ໄປມື້ອື່ນນີ້ນະ. ໄດ້ມື້ນີ້ແຮງຄັກ. ຕົ້ນມີຫຍັງນີ້ສະແຕວ? ເຮົາໄປ ເຮົາແມ່ນມາປົນຕົ້ນໝາກໄຜ່ນີ້ບໍ່? ນີ້ບໍ່ນ້ອຍ ເຮົາໄປເຮົາເຮັດທຳທ່າຍ່າງກາຍ ໂອ້ ຍ່າເຮົາຢູ່ໃສວະ? ໂອ້ ຍ່າ ເຮັດກະຕິບໍ່ຮູ້ບໍ່? ເອີ ເຮັດຄື ກໍບໍ່ເປັນຫຍັງ ຊິເອີ້ນເອົານະ. ບໍ່ລະ ຂ້ອຍຊີ້ກ້ອງໃຫ້ແລ້ວເດ້ຂ້ອຍ. ຢູ່ທາງພີ້ບາດນີ້ ຊອຍເລີຍ ທາງພີ້ ທາງພີ້ບາດນີ້ ຍ່າງລົກກ້າ. ເອົາ ໂອເຄຊະເນາະ ດຽວຂ້ອຍຊິໄປອັນຊື້ນ້ຳມົກນ້ຳມັນກ່ອນ. ດຽວຊື້ນ້ຳມັນມາໄວ້ ແລ້ວກະໃຫ້ເມຍລົກກ້າ ກະຊິຂຶ້ນໄປຫາທາງນ້ອງພອນເພິ່ນອີກກ່ອນ ພີ່ນ້ອງເອີຍ. ເອົາສະເໜ່ມາຝາກແດ່ເດີ. ຮະ ສະເໜ່ຫຍັງເນາະ? ເອົາລົງໄປທາງເໜືອ. ບໍ່ລົງມາທາງນີ້ເນາະ. ເອີ ແມ່ນຄວາມ. ສະເໜ່ຫຍັງເນາະ? ທາງນີ້ນີ້ຄືວ່າກາຍໜ້າເຮືອນຄູ່ມື້ຊະວະ. ເພາະວ່າທາງເຮືອນນ້ອງພອນເພິ່ນກຳລັງເຮັດເຮືອນເຮັດຊານຢູ່ເນາະ. ເຮືອນໃໝ່ ແມ່ນ ໄປອັບເດດໃຫ້ພໍ່ແມ່ພີ່ນ້ອງ FC ເພິ່ນໄດ້ເບິ່ງເນາະ. ເພິ່ນກໍຖາມມາຫຼາຍ ບໍ່ໄລເອີຍ ບໍ່ຄິດຮອດນ້ອງພອນບໍ່ວະ? ກະ ງາມເດ້ ຄິດຮອດຄິດເຖິງຢູ່ເນາະ ພີ່ນ້ອງເອີຍ. ງາມ. ຮະ? ງາມ. ອີຫຍັງງາມ? ນ້ອງພອນງາມ. ນ້ອງພອນງາມບໍ່? ງາມເນາະ. ຄັນຊິຍ້ອງຫຼາຍກໍບໍ່ໄດ້ເນາະ. ເອີ ມື ງາມຫຼາຍ ອ້າວເນາະ ງາມກໍງາມ ເພິ່ນງາມໄດ໋ ງາມເນາະ. ງາມແລ້ວຂອງເພິ່ນເປັນຜູ້ສາວເນາະ. ເພິ່ນຍັງບໍ່ໄດ້ມີຄອບຄົວເນາະ. ຄືວ່າອາຍຸ 22 ປີ 22 ປີເນາະ ຍັງນ້ອຍຢູ່ ຍັງເປັນລຸ້ນນ້ອງຫຼາຍປີຢູ່ພີ່ນ້ອງ. ອະນາຄົດຍັງຍາວໄກ. ຫຼັກສາມໄປແລ້ວ. ສ່ຳ ຄັນຊິເວົ້າກໍສ່ຳດຽວກັບຜູ້ໃດກໍເນາະ ນ້ຳໂຊກ ນາງນ້ຳໂຊກຢູ່ໄທແຂກ ສ່ຳດຽວ ເອີ ແຟນເກົ່າ. ຜູ້ສາວເຈົ້າບໍ່? ໜ້າບໍ່ວ່າ ແຟນເກົ່າ. ແຟນເກົ່າ. ເອີ. ກອດຂຽວອັນນີ້ລະ. ປິດກ້ອງນີ້ເພິ່ນມີ ເວົ້າເລີຍ ເວົ້າເລື່ອງເດີເນາະ. ໂອ້ຍ ມີຫົວໃຈຄືກັນເດ້ນີ້ເນາະ ເຈັບ ເພິ່ນເວົ້າເລື່ອງແຟນເກົ່າ. ເພິ່ນກໍຍັງເວົ້າເດ້ ເວົ້າເລື່ອງແຟນເກົ່າ ເຮົາກໍເວົ້ານຳກ້ອງ. ໃຜບໍ່ເຈັບລະ. ແຕ່ວ່າເຮົາກໍນັ້ນເດ້ ເຮົາກໍບອກວ່າໃຫ້ແຊັດຖາມສາວແຕ໋ວກ່ອນ ລາວອະນຸຍາດແລ້ວຈັ່ງຄ່ອຍຊິລົມວ່າ. ເຮົາກໍເວົ້າເດ້ ແລ້ວກໍແຊັດຫາເດ້. ຢ່າເວົ້າດຸ ຢ່າເວົ້າດຸນາເດີ. ບໍ່ຄຸຍແລ້ວ ເຮົາມີເມຍແລ້ວເນາະ. ຍັງຄຸຍຢູ່ເນາະ. ຢ່າໄປເຮັດໄດ້ແນວນັ້ນ ຄໍຂາດແລ້ວເວີຍ. ນອນນອກເຮືອນແລ້ວເດ້. ບໍ່ໄດ້ວ່າແຕ່ນອນນອກເຮືອນນະ ຈັກຊິໄດ້ຢູ່ໄອ້ໜ້າເຮືອນຫຼືບໍ່ ຄັນເປັນແນວນັ້ນເນາະ. ເຈົ້າຍັງຄຸຍຢູ່ບໍ່ເຈົ້າ? ບໍ່ ເຊົາລະ. ເຊົາແລ້ວບໍ່? ມີແຕ່ FC. FC ຫຼາຍແຕ່ ເພິ່ນໂທມາບໍ່? ບໍ່ ເພິ່ນແຊັດມາ. ເປັນ FC ມາຕັ້ງແຕ່ທາງພຸ້ນເດີ ທາງພີ້ເດີ ສ່ວນຫຼາຍກໍແມ່ນຢູ່ທາງຝັ່ງໄທ. ສ່ວນຫຼາຍມີແຕ່ຄົນຢູ່ໄທ ເພິ່ນແຊັດມາໃຫ້ກຳລັງໃຈ. ໂດຍ ຍິນດີນຳ. ຕົກເລີຍ ຝົນຕົກເລີຍພີ່ນ້ອງເອີຍ. ແຂ່ງຝົນ. ໂອ້ ຝົນແຂ່ງຝົນກໍບໍ່ແຂ່ງແລ້ວເນາະ ໜາວຄືກັນເດ້. ແລ້ວເຂົ້າຕະຫຼາດວ່າ ເສື້ອ ຊົງເສື້ອປຽກ ກູ້ເຄື່ອງກັນເດີ. ໂດຍ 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 ເອົາ ໂອເຄແລ້ວຊະເນາະ. ຕ່າງຄົນຕ່າງບໍ່ມີແລ້ວ ກໍຂໍໃຫ້ຮັກໃຫ້ແພງກັນນີ້ແຫຼະ. ຮັກແທ້ ໂອ້ ມີເທົ່າໃດຮັກຈົນໝົດເລີຍ. ແມ່ນ ຮັກທີ່ສຸດໃນໂລກເລີຍເດ້ນີ້. ຮັກກັນເດີ ແຊວແລ້ວ ຈັກໜ້ອຍເກັບເຄື່ອງມາແລ້ວເດ້ນີ້. ດີ ດີ ດີຢູ່ເດີ ກໍດີ ຕົກແລ້ວພໍດີບໍ່ດີງາມ. ໄປຊະເນາະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງ ສະບາຍດີ ໄປພີ່ນ້ອງ.